ເອົາ ສະບາຍດີເນາະ, ມື້ນີ້ເຮົາຊິພາທຸກຄົນມາແປງພັດລົມເຄື່ອງນີ້ເນາະ, ຍີ່ຫໍ້ເຊັນໂກ້ເນາະ. ນີ້ນະ ວ່າມັນເກົ່າສ່ຳໃດເນາະ. ຕອນນີ້ຂ້າພະເຈົ້າສຽບແລ້ວເນາະ ສາຍໄຟ ສຽບແລ້ວນີ້ເນາະ ສາຍໄຟ ໄດ້ມາ ໄດ້ມາເນາະ. ເຮົາມາເປີດເບິ່ງເນາະ. ອາການມັນກໍຄືບໍ່ໝູນນັ້ນເອງເນາະ, ງຽບກຣິບ. ເປີດເລກ 2 ກໍງຽບກຣິບນະ, ເລກ 3 ນະ ບໍ່ມີອາການປະຕິກິລິຍາຫຍັງເນາະ. ແລ້ວເຮົາມາເຊັກເບິ່ງໃບມັນກ່ອນເນາະ ວ່າໃບມັນມອດບໍ່. ຫຼັງຈາກນັ້ນເຮົາກໍມາໄລ່ຕາມອາການເນາະ, ເຊັກເບິ່ງສາຍໄຟຫຍັງເນາະ. ນີ້ເນາະ ເຮົາມາມ້າງເບິ່ງເນາະວ່າໃບມັນຊິນັ້ນບໍ່ ມອດບໍ່ເນາະ. ຂັ້ນຕອນແລກເຮົາກໍມາເຊັກເບິ່ງໃບເນາະ, ໃບນີ້ມອດປົກກະຕິເນາະ ໃບເນາະ. ຈາກນັ້ນເຮົາກໍມາອອກເນາະ. ເນາະ ກ່ອນເຮົາຊິມ້າງໂຕນີ້ ຢ່າລືມຖອດປັກສຽບເນາະທຸກຄົນ. ກ່ອນຊິນັ້ນເນາະ ຢ່າລືມຖອດປັກສຽບໂຕນີ້ນະ ເພື່ອປ້ອງກັນບໍ່ໃຫ້ໄຟຊັອດ. ທຸກຄົນເບິ່ງນີ້ເນາະ ເປື້ອນແຮງອີ່ຫຼີເນາະ. ຄົນເນາະ. ມັນອັນນັ້ນເກົ່າແຮງຢູ່ແລ້ວເນາະ ນີ້ເນາະ ຖືກນ້ຳເພາະລົງໄປນີ້ເນາະ. ເຈົ້າທຳໄດ້ ແລ້ວເຮົາມາວັດເບິ່ງເນາະ ເນາະ ມາວັດ ທຳການວັດ ເຮົາຕັ້ງຄ່າໂດຍມິເຕີ ຕັ້ງຄ່າໂດຍສຽງເລີຍເນາະ. ເນາະ ເຮົາມາວັດເບິ່ງສາຍໄຟກ່ອນເນາະ. ເນາະ ເຮົາມາເຊັກເບິ່ງສາຍໄຟກ່ອນເນາະ ເບື້ອງຕົ້ນເນາະ. ນີ້ເນາະ ສາຍໄຟມັນບໍ່ໄດ້ນະ ມັນໄດ້ຢູ່ເດ້ເນາະ. ດີຢູ່ເນາະ ຕົວນີ້ເນາະ. ສາຍໄຟຍັງດີເນາະ ຕົວນີ້ເນາະ. ນະ ກວດເຊັກສາຍໄຟແລ້ວ ຍັງດີ. ຫຼັງຈາກນັ້ນເຮົາກໍມາມ້າງເບິ່ງຕົວນີ້ຕໍ່ເນາະ. ເນາະ ພັດລົມນີ້ໜ້າຈະເປັນນຳຟິວມັນເອງເນາະ ຕາມກວດເຊັກເບິ່ງເນາະ. ເຮົາທຳການມ້າງອອກນີ້ເນາະ ເອົາໃຫ້ມັນອອກແລ້ວເຮົາມາປ່ຽນ. ເນາະ ຖອດສະກູມັນອອກ. ມາຈູດສາຍໄຟອອກເນາະ ອັນນີ້ເນາະ. ເນາະ ອອກ. ແວ່ນເນາະ ເອົາ. ເນາະ ຫຼັງຈາກທີ່ວ່າເຮົາລ້າງແລ້ວເນາະ ນີ້ເຮົາລ້າງແລ້ວ ເຮົາຕາກແຫ້ງແມ່ນ ແລ້ວເຮົາຊິມາປະກອບນຳກັນເລີຍເນາະ ເນາະ ກາຍໄປເບິ່ງນຳກັນເລີຍເນາະ ການປະກອບເນາະ. ນີ້ເນາະ ຫຼັງເຮົາມາປະກອບນີ້ເນາະ ຫຼັງຈາກທີ່ວ່າເຮົາປ່ຽນຟິວແລ້ວເນາະ ເຮົາຈະໃຫ້ທຸກຄົນເບິ່ງຟິວເນາະ ທີ່ວ່າເຮົາປ່ຽນອອກ. ອັນນີ້ຟິວ ນີ້ຄືຟິວນີ້ເນາະ ຟິວນີ້ເນາະ ນີ້ຄືຟິວນີ້ເນາະ ເຮົາປ່ຽນອອກເນາະ ນີ້ເນາະ ເຮົາໃສ່ໃໝ່ຢູ່ນີ້ແລ້ວເນາະ ເຮົາໃສ່ຢູ່ນີ້ແລ້ວນີ້ເນາະ ຢູ່ນີ້ ນີ້ໃສ່ຢູ່ນີ້ເນາະ ຟິວຕົວນີ້ນະ ແລ້ວເຮົາປະກອບເຂົ້າໄປ. ການປະກອບເນາະ. ປະກອບເຂົ້າໄປນີ້ເນາະ ນີ້ເນາະ. ເຮົາຕ້ອງສອດສາຍນີ້ເນາະ ຕ້ອງສອດສາຍເຂົ້ານີ້ເນາະ. ນີ້ເນາະ ໃສ່ເນາະ ເຂົ້າໄປ. ສະນັ້ນເຂົ້າໄປແລ້ວເຮົາກໍຫັນເນາະ. ໃນການຫັນນີ້ຫັນສະຫຼັບເນາະ ເພາະວ່າໃຫ້ມັນແໜ້ນເດ້. ປຶບ ຮຽບຮ້ອຍເນາະ ປະກອບເຂົ້ານີ້ແລ້ວ. ດຽວເຮົາກໍມາປະກອບເຂົ້ານີ້ເລີຍເນາະ ນີ້ເຂົ້າເຮືອນນີ້ເລີຍ. ປາດລົງໄປ ປາດລົງໄປ. ຈະມາໃສ່ປຶບ ນີ້ເນາະ ນີ້ເນາະ ນີ້ເນາະ. ຈາກນັ້ນເຮົາກໍຫັນຕົວນີ້ເນາະ ນີ້ເນາະ. ຫັນໂຕຄັດນີ້ເນາະ ໂຕຄັດນີ້ໄວ້ເນາະ. ເນາະ ເຮົາກໍປະກອບເຂົ້າເລີຍ. ເຫັນເນາະພີ່ນ້ອງເນາະ ນີ້ເນາະ. ເຫັນບໍ່ພີ່ນ້ອງນີ້ເນາະ. ຈາກນັ້ນເຮົາກໍມາຈອດເນາະ ຈອດສາຍເຂົ້າກັບນີ້ເນາະ ເຫັນເນາະ ຈອດສາຍເຂົ້າກັບນີ້ເນາະ. ແລ້ວຫຼັງຈາກນັ້ນເຮົາກໍເອົາສະວິດເຂົ້າບາດນີ້ເນາະ ສະວິດເຂົ້ານີ້ເນາະ. ເນາະ ເອົາສະວິດເຂົ້າຮຽບຮ້ອຍ. ເຮົາກໍໃສ່ແຄັບເນາະ ເປັນ 1.5 ເນາະ ແຄັບນີ້ເນາະ ນີ້ເນາະ ແຄັບນີ້ເປັນ 1.5 ເນາະ ເປັນ 1.5 ເນາະ ເພາະວ່າອັນເຮົາໃສ່ຕົວເກົ່າມັນເປັນ 2.0 ມັນແຮງໂພດ ເຮັດໃຫ້ມັນກອບເນາະ ທ້ອງກອບໄວເນາະ ໃສ່ແຄັບຕົວນີ້ເຂົ້າໄປເນາະ. ຕິດງາມເນາະ ເນາະ. ແລ້ວກໍຕຽມສາຍໄຟ ສາຍນີ້ເນາະ ເນາະ ຢ່າລືມເນາະ ກັນ ສ່ວນສາຍໄຟເຮົາຊິເຮັດອີກຄລິບໜຶ່ງມາແນະນຳເນາະ ອັນນີ້ເຮົາຊິຈອດເລີຍເນາະ. ເນາະ ຫຼັງຈາກນັ້ນເຮົາກໍສຽບໄຟເທສລອງເບິ່ງໜ້ອຍເນາະ ເທສລອງເບິ່ງວ່າມັນຊິປິ່ນບໍ່ເນາະ. ນີ້ເນາະ ນີ້ເນາະ ປິ່ນແລ້ວພີ່ນ້ອງເນາະ. ຫຼັງຈາກທີ່ວ່າເຮົາປະກອບແລ້ວເນາະ ນີ້ເນາະ ປະກອບແລ້ວ ແລ້ວເຮົາກໍເບິ່ງເນາະ ສາຍໄຟເຮົາສຽບໄປໃນເນາະ ສາຍໄຟນີ້ເນາະ ເຮົາມາເປີດເບິ່ງນຳກັນເນາະ ເປີດເລກ 1 ເນາະ ເນາະ ໄດ້ເນາະພີ່ນ້ອງເນາະ. ເລກ 2 ກໍໄດ້ຄືກັນເນາະ. ເລກ 3 ເນາະ ໄດ້ເນາະ. ເຮົາຊິໃຫ້ມັນສາຍບັດນີ້ເນາະ. ໄດ້ເນາະ. ສຳເລັດເນາະ ສຳລັບການສອນສ້ອມພັດລົມເນາະ ທີ່ວ່າມັນຟິວມັນຂາດເນາະ ມັນບໍ່ໝູນເນາະ ພັດລົມເກົ່າຫ້າມຖິ້ມນັ້ນເອງເນາະ. ທ້າຍສຸດນີ້ກໍຝາກທຸກຄົນກົດໄລ ກົດແຊເນາະ ກົດ Subscribe ເນາະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເນາະ. ທຸກຄົນບໍ່ເຂົ້າໃຈບ່ອນໃດທີ່ກ່ຽວກັບການສ້ອມພັດລົມນີ້ ກໍສາມາດຄອມເມັນໄດ້ເນາະ ໃຕ້ຄລິບເນາະ. ເຈີກັນໃໝ່ໃນຄລິບຕໍ່ໄປເນາະ. ຂໍຂອບໃຈເນາະ. ບາຍບາຍເນາະ.